ເສດຖະສາດແບບງ່າຍໆ. ເຄັດລັບຂອງເງິນ. ເງິນແມ່ນເລື່ອງສາກົນ, ບໍ່ວ່າມັນຈະເປັນທະນະບັດ ຫຼື ຫຼຽນກໍຕາມ. ເພິ່ນເວົ້າວ່າ ເງິນເປັນສິ່ງທີ່ເຮັດໃຫ້ໂລກໝູນ. ນີ້ຄືຈະໝາຍວ່າ ຖ້າມີເງິນພໍ, ທ່ານສາມາດຊື້ອີ່ຫຍັງກໍໄດ້ຕາມທີ່ຕ້ອງການ ຫຼື ຕາມທີ່ຄິດວ່າຈຳເປັນ. ເງິນ ຈຶ່ງແມ່ນການຄົ້ນຄິດທີ່ໃຊ້ການໄດ້ອີ່ຫຼີ, ມັນເຮັດໃຫ້ການຊື້ຂາຍມີຄວາມສະດວກສະບາຍຫຼາຍ. ນີ້ແມ່ນວິທີການດຳເນີນງານຂອງຕະຫຼາດ. ຖ້າຢາກໄດ້ໄກ່ ຕ້ອງເອົາປາສາມໂຕແລກ. ນີ້ເອີ້ນວ່າການແລກສິນຄ້າ. ໄກ່ມີຄ່າເທົ່າກັບປາສາມໂຕ ຫຼື ແລກກັບໝາກນັດໜຶ່ງໜ່ວຍ ແລະ ໝາກໂປ້ມອີກໜຶ່ງໜ່ວຍ. ສ່ວນກະຫຼ່ຳປີມີຄ່າພຽງ 1/6 ຂອງໄກ່ໂຕໜຶ່ງເທົ່ານັ້ນ. ຖ້າຢາກຊື້ລົດແບບແລກສິນຄ້າ, ທ່ານຕ້ອງເອົາສັດລ້ຽງຈຳນວນຫຼວງຫຼາຍໄປຕະຫຼາດນຳ. ເທົ່ານີ້ກໍເຮັດໃຫ້ນ້ຳຕາຕົກໄດ້ແລ້ວ. ສິ່ງທີ່ຄວນຈື່ຄືປາຈະເສື່ອມຄຸນຄ່າໃນເວລາ 2-3 ມື້ເທົ່ານັ້ນ. ເງິນເຮັດໃຫ້ການດຳລົງຊີວິດງ່າຍຂຶ້ນ. ມັນເຮັດໃຫ້ການສົມທຽບລາຄາງ່າຍຂຶ້ນ ເຊັ່ນ ງ່າຍທີ່ຈະໄລ່ເປັນເງິນວ່າ ໄກ່ໜຶ່ງໂຕ, ໝາກໂປ້ມໜຶ່ງໜ່ວຍ, ປາໜຶ່ງໂຕ ຫຼື ລົດໜຶ່ງຄັນ ມີມູນຄ່າຕົວຈິງເທົ່າໃດ. ນີ້ໝາຍວ່າເງິນໄດ້ກາຍເປັນຕົວວັດແທກມູນຄ່າອັນໜຶ່ງ. ແທນທີ່ຈະໄລ່ສິ່ງໃດໜຶ່ງມີຄ່າເທົ່າກັບໄກ່ສອງໂຕ ຫຼື ໝາກໂປ້ມສາມໜ່ວຍ ແລະ ແກະໜຶ່ງໂຕ, ພວກເຮົາມາໄລ່ລົດຖີບຄັນໜຶ່ງມີຄ່າເປັນເງິນຈັກປອນ, ຈັກໂດລາ ຫຼື ຈັກເປໂຊ, ມັນມີມູນຄ່າເປັນເງິນຈຳນວນທີ່ແນ່ນອນ. ວຽກກໍສາມາດວັດແທກເປັນເງິນໄດ້ຄືກັນ. ປາຈະຫຼຸດຄ່າລົງຕາມເວລາ, ເງິນບໍ່ເປັນເຊັ່ນນັ້ນ. ມູນຄ່າຂອງມັນຍັງຄືເກົ່າ. ນັ້ນແມ່ນຂໍ້ໄດ້ປຽບອັນທີສອງຂອງເງິນ, ຄືສາມາດເກັບທ້ອນໂຮມໄວ້ຈົນກວ່າຈະມີພໍຊື້ສິ່ງທີ່ຕ້ອງການ, ເຊັ່ນ ຊື້ລົດເກັງ ຫຼື ຊື້ຮອດເຮືອນ. ແນ່ນອນ, ນັ້ນແມ່ນສິ່ງທີ່ທ່ານຫາມາຄອບຄອງໄດ້ໂດຍໃຊ້ເງິນ. ທ່ານສາມາດສະສົມທຶນ. ທຶນໝາຍເຖິງເງິນທີ່ເຮັດໃຫ້ທ່ານໄດ້ເງິນເພີ່ມຕື່ມອີກ. ແລະ ຖ້າຜູ້ກ່ຽວເອງບໍ່ສາມາດເພີ່ມທຶນໃຫ້ພໍໄດ້, ບາງທີຄົນເປັນກຸ່ມສາມາດເພີ່ມໄດ້. ພວກເຂົາສາມາດນຳເງິນມາໂຮມກັນ, ເຊັ່ນ ຮ່ວມກັນຊື້ເຮືອ. ເງິນ ເຖິງວ່າຈະເຮັດດ້ວຍເຈ້ຍ ແລະ ຈູດໄໝ້ຄືກັບເຈ້ຍທຳມະດາກໍຕາມ, ແຕ່ມັນເຮັດຫຼາຍໆຢ່າງໃຫ້ທ່ານໄດ້ຢ່າງໜ້າອັດສະຈັນ. ດັ່ງນັ້ນ, ເຄັດລັບຂອງເງິນແມ່ນຫຍັງກັນແທ້? ມັນແມ່ນຄຳສັນຍາອັນໜຶ່ງ ເຊັ່ນ ເງິນໂດລາສະຫະລັດເຄີຍໃຊ້ແທນຄຳສັນຍາທີ່ໃຫ້ຈ່າຍເປັນຄຳ. ນີ້ໝາຍວ່າ 1 ໂດລາມີຄ່າເທົ່າກັບຄຳຈຳນວນທີ່ໄດ້ໃຫ້ສັນຍາໄວ້. ດັ່ງນັ້ນ, ເຈ້ຍໃນຮູບທະນະບັດຈຶ່ງມີຄ່າເທົ່າກັບຄຳໜຶ່ງປ່ຽງ. ໃຜໆກໍພ້ອມທີ່ຈະຍອມຮັບ ເພາະຮູ້ວ່າມັນເປັນຕົວແທນຂອງຄຳ. ແຕ່ບໍ່ຈຳເປັນຕ້ອງແມ່ນຄຳ. ເງິນເຈ້ຍສາມາດພິມຂຶ້ນເພື່ອເປັນຕົວແທນໃຫ້ມູນຄ່າທີ່ແນ່ນອນຂອງສິ່ງໃດກໍໄດ້. ສິ່ງສຳຄັນ, ຄຳສັນຍາຕ້ອງແມ່ນໃນມູນຄ່າໃດໜຶ່ງສະເພາະ. ທຸກມື້ນີ້ເກືອບຈະບໍ່ມີທະນະບັດໃດທຽບຄ່າເປັນຄຳໄດ້ໂດຍກົງ. ຄຳສັນຍາທີ່ທະນະບັດເປັນຕົວແທນໃຫ້ນັ້ນ ແມ່ນການຄ້ຳປະກັນຂອງລັດໃນມູນຄ່າອັນແນ່ນອນ. ໃຜກໍຕາມທີ່ພິມທະນະບັດປອມຈະຕ້ອງຖືກລົງໂທດ. ນັ້ນຄືຫຼັກການທີ່ໃຊ້ກັນທຸກຫົນທຸກແຫ່ງ. ແຕ່ການໃຊ້ເຊັກເປັນເລື່ອງທີ່ຖືກກົດໝາຍ, ເພາະເຊັກກໍແມ່ນເງິນຄືກັນ. ຄົນທີ່ທ່ານເອົາເຊັກໃຫ້ນັ້ນ ໂດຍພື້ນຖານແມ່ນຍອມຮັບຄຳສັນຍາ. ລາວເຊື່ອວ່າທະນາຄານຈະຮັບເຊັກນັ້ນ ແລ້ວໂອນເງິນເຂົ້າໃນບັນຊີຂອງລາວ. ຫຼືເວົ້າອີກຢ່າງໜຶ່ງ, ພວກເຂົາເຊື່ອວ່າມັນແມ່ນມູນຄ່າເທົ່າກັບຈຳນວນເງິນທີ່ຂຽນໄວ້ໃນເຊັກນັ້ນ. ເຊັກ ແລະ ອື່ນໆ ກໍແມ່ນເງິນຝາກ, ເພາະວ່າເງິນນີ້ສະແດງອອກໃນໃບແຈ້ງບັນຊີເງິນຝາກຢູ່ທະນາຄານ. ແຕ່ວ່າທະນາຄານຈະຮັບແລກເຊັກເປັນເງິນ ກໍຕໍ່ເມື່ອເງິນຖືກຈ່າຍເຂົ້າບັນຊີລ່ວງໜ້າໄວ້ພຽງພໍແລ້ວ. ກໍລະນີນີ້ເອີ້ນວ່າເຊັກບໍ່ເດ້ງ ແລະ ຈາກນັ້ນເຊັກດັ່ງກ່າວຈຶ່ງຈະມີຄ່າຈຳນວນໜຶ່ງແທ້. ເນື່ອງຈາກທະນະບັດເປັນຕົວແທນຂອງຄຳສັນຍາ, ມັນຈະບໍ່ມີຄ່າຫຍັງເລີຍ ຖ້າປະເທດທີ່ເຮັດສັນຍາບໍ່ສາມາດຮັກສາສັນຍານັ້ນໄດ້. ເຊັ່ນ, ຖ້າລັດພິມເງິນເກີນຄ່າຂອງມັນ, ເກີນມູນຄ່າສິນຄ້າທີ່ຜະລິດ, ຫຼື ຖ້າລັດຢືມເງິນມາຈ່າຍເກີນຄວາມສາມາດທີ່ຈະໃຊ້ຄືນໄດ້, ເງິນສະກຸນນັ້ນກໍຈະເລີ່ມເສຍຄ່າ, ເພາະບໍ່ມີໃຜເຊື່ອໝັ້ນຄຳສັນຍາທີ່ເຮັດໄວ້. ນີ້ຈະເຮັດໃຫ້ຄ່າຂອງເງິນ ແລະ ຄວາມສາມາດຊື້ຂອງມັນຫຼຸດລົງ. ເງິນໃບຮ້ອຍຈະຍັງຄົງເປັນໃບຮ້ອຍ, ແຕ່ຈະຊື້ເຄື່ອງໄດ້ໜ້ອຍລົງ ຖ້າຄວາມເຊື່ອໝັ້ນໃນເງິນຕານັ້ນຫຼຸດລົງ. ດັ່ງນັ້ນ, ຖ້າທ່ານໃຫ້ສັນຍາໃນເລື່ອງເງິນ, ທ່ານຕ້ອງສາມາດຮັກສາສັນຍານັ້ນ.